ໝໍ້ແປງ 260 ກິໂລ ພາກັນຫາມກັນຫຼາຍຄົນເດ້. ຂຶ້ນພູໄດ້ເດ້ ຂຶ້ນແຕ່ຝັ່ງເຊໄດ້ກໍຕ້ອງໄດ້ເຕີມນ້ຳມັນ. ມື້ນີ້ເປັນມື້ເຂົາເຈົ້າໄດ້ບັກກົກໄມ້. ໄດ້ຂ້າມຮອດຝັ່ງນີ້ແລ້ວທຸກຄົນເອີຍ ກະຖືວ່າມີຂ່າວດີອີກວິດີໂອໜຶ່ງທຸກຄົນເອີຍ. ເອົາ ສະບາຍດີທຸກຄົນ ແລະກະສະບາຍດີພໍ່ແມ່ພີ່ນ້ອງທຸກຄົນເດີ ທີ່ກຳລັງຕິດຕາມ ແລະ ຮັບຊົມວິດີໂອບ່າວເຄບ້ານປ່າ. ວິດີໂອນີ້ບ່າວເຄກະຈະດີໃຈອີກຂັ້ນຕອນໜຶ່ງ. ມື້ນີ້ເປັນມື້ທາງພະແນກວິຊາການໄຟຟ້າໜ້າຈະມາອີກໄດ໋ທຸກຄົນນະ ຫຼັງຈາກທີ່ເຂົາເຈົ້າໄດ້ຝັງຫຼັກຍົກເສົາໃນມື້ນັ້ນ ກະຖືວ່າເປັນເດືອນໜຶ່ງແລ້ວ ພໍຄົບຮອບເດືອນໜຶ່ງ ເຂົາເຈົ້າກໍໜ້າຈະມາອີກຄັ້ງ. ຕອນນີ້ເວລາໜ້າຈະປະມານ 11 ໂມງ ເຂົາເຈົ້າກໍໜ້າຈະມາໄດ໋. ອັນນີ້ໜ້າຈະແມ່ນເຄື່ອງຂອງເພິ່ນນັ້ນແຫຼະ. ຕອນນີ້ກຳລັງຊິຫາໝໍ້ແປງ ໝໍ້ແປງກໍໜ້າຈະຢູ່ລົດຮອນໄດຢູ່ເທິງພຸ້ນແຫຼະ. ຕອນນີ້ເຂົາເຈົ້າກໍໜ້າຈະຂົນເຄື່ອງຂອງແລ້ວໆ. ສ່ວນເຂົາເຈົ້າໜ້າຈະຂໍແຫ້ງທັງໝູ່ບ້ານບ່າວເຄເລີຍນະ ເພາະວ່າໄຟຟ້າເຂົ້າທັງໝູ່ບ້ານບ່າວເຄ ເຮົາກໍຈະໄດ້ລົງທັງໝູ່ບ້ານເລີຍ 14 ຄົນ ເພາະວ່າມີ 14 ຫຼັງຄາເຮືອນ ກໍໜ້າຈະແມ່ນ 14 ຄົນ. ນີ້ໜ້າຈະແມ່ນເຄື່ອງຂອງກິນຂອງເຂົາເຈົ້າ ບໍ່ວ່າຊິເປັນນ້ຳອີ່ຫຍັງ ອັນນີ້ໜ້າຈະແມ່ນສາຍແຫຼະ ສາຍໄຟ ນີ້ແມ່ນເບິດ ສາຍໄຟທີ່ເຂົາເຈົ້າຢາກດຶງມາແຕ່ໝູ່ບ້ານນັ້ນ ແລ້ວເຂົາເຈົ້າຈະດຶງໃສ່ເສົາຕໍ່ເສົາຫັ້ນແຫຼະ. ນີ້ຄືອຸປະກອນຕ່າງໆເລີຍທຸກຄົນເລີຍນະ. ຕອນນີ້ກໍຊິຖ້າເຂົາເຈົ້າຍັງຕັດໄມ້ ຊິຫາມມາລົງໝໍ້ແປງ ໝໍ້ແປງກໍໝໍ້ແປງ 30 ໂອ້ ເຖິງພຸ້ນແຫຼະ. ໝໍ້ແປງ 30 ນີ້ແຫຼະ ເຮົາກໍມາກັນທັງໝູ່ບ້ານເລີຍນະ ໜ້າຈະຫາມກັນຫຼາຍຄົນແບບນີ້. ໂອ້ ກວາດໄດ້ ກວາດໄດ້ ເອົາ ຈູໄວ້ ຈູໄວ້ ຈູໄວ້. ໂອ້ ເຂົາເຈົ້າເຮັດໄມ້ຫາມກໍໜ້າຈະແມ່ນເຮັດເປັນສາມຂາເລີຍ. ໝໍ້ແປງ 260 ກິໂລ ພາກັນຫາມກັນຫຼາຍຄົນເດ້. ໂອ້ ທຸກຄົນເລີຍ ນີ້ແຫຼະ ເຂົາເຈົ້າມາຂໍແຫ້ງຊາວບ້ານນະ. ໄດ້ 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 260 ກິໂລ ບໍ່ທຳມະດາທຸກຄົນເອີຍ. ປົງກ່ອນ ປົງກ່ອນ. ໂອ້ ຂອມໜັກ. ແລ້ວກໍຫາມໂຕນັ້ນເອົາມາໃສ່ເຮືອໂຕນີ້ແຫຼະ ວ່າມັນຊິໃຊ້ໄດ້ຫຼືບໍ່ 260 ກິໂລ. ໂອ້ ທຸກຄົນ ໄດ້ ໄດ້ ໄດ້. ໂອ້ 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 ໜັກເລີຍ. ໜັກ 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 ທຸກຄົນເອີຍ ນະ 260 ກິໂລເນາະ. ມັນຊິແກ່ໄດ້ບໍ່ເຮືອໂຕນີ້? ເບິ່ງ ເບິ່ງ 260 ກິໂລ. ແກ່ເຮືອກ່ອນ. ໄດ້ ໄດ້ ກວຍ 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 ກວຍ. ໂອ້ ເຈມ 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 ກວຍ ກວຍ ກວຍ. ກວຍເດ້ ຍາຍຈອນກີ້ຈະເກາະໃຫ້ເຕີະຕະໄດເນາະ. ໄປ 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 ທຸກຄົນເອີຍ ໄປ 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 ຈີເລີຍ ຍາຍຈີເລີຍ. ນີ້ໜ້າຈະແກ່ເສົາແກ່ ກຳລັງຂີ່ເຮືອຂ້າມໄປຝັ່ງໝູ່ບ້ານບ່າວເຄນະ. ອັນນີ້ຄືໜ້າຈະແມ່ນເຄື່ອງຂອງເລີຍໂຕນີ້ ອຸປະກອນ. ອັນນີ້ໜ້າຈະແມ່ນນ້ຳກິນເລີຍໂຕນີ້. ອັນນີ້ໜ້າຈະແມ່ນເຂົາເຈົ້າຈະເອົາໄວ້ຂ້າງເທິງໂຕນີ້ນະ ບ່ອນເສົາມັນ ມັນຍັງບໍ່ພໍສອງ ແລ້ວເຂົາເຈົ້າຕ້ອງໄດ້ຖືກັນສອງເລີຍ. ແຕ່ເຮົາຊິລໍເຮືອຈອດຢູ່ນັ້ນ. ອັນນັ້ນມັນໜ້າຈະແມ່ນສອງຄັນລົດໄຖແກ່ອັນໝໍ້ແປງ 260 ກິໂລ. ເອົາແມ່ ທາງໜ້າແມ່. ເອົາເດີ ປັດຕິລະ. ໂອ້ ໜັກ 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 ໜັກ. ນີ້ແຕັດມັນຕອກ 260 ກິໂລ. ເຮົາຈະຢູ່ລົດໄດ້ບັດນີ້ ກຽມພ້ອມ. ໃນຍອງໃຫ້ຍົກຫົວນະ ຕ້ອງໄດ້ເຕີມນ້ຳມັນເພື່ອຊິຂຶ້ນພູໄດ້ນີ້ ຂຶ້ນແຕ່ຝັ່ງເຊໄດ້ກໍຕ້ອງໄດ້ເຕີມນ້ຳມັນກ່ອນ. ກໍໃນຍອງຕ້ອງເພື່ອຍອງກ່ອນ. ເຄື່ອງຍັງລຳໜຶ່ງ ສີ່ລຳ ຫ້າລຳ ເຮືອນ້ອຍໆ ໂຕນີ້ເຮົາຈະໄດ້ແກ່ຂຶ້ນ. ໂອ້ ອັນນີ້ຄືຫົວໜ້າໃຫຍ່ເລີຍ. ເອົາ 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 ໂອ້ຍ ໂອ້ຍ ໄດ້ ວ່າຊິເປັນຊາຍເດ້ເກັດ. ອັນນີ້ກະທັງອີ່ຫຍັງນີ້ ກະທັງແຊ່ຂອງກິນຂອງເຂົາເຈົ້າ. ຕ້ອງເລີຍຄົນນີ້ແຫຼະທຸກຄົນເອີຍ ເອົາແຮງງານທາງໝູ່ບ້ານມາຊ່ວຍເຂົາເຈົ້າເຮັດ. ໄດ້ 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 ໃຫ້ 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 ໃຫ້. ນີ້ແມ່ນທໍ່ ໂອ້ ທໍ່ນ້ຳອີ່ຫຍັງນີ້ ເອົາ ໂອ້ ເອົາ ພາກັນແບກທໍ່ອີ່ຫຍັງ. ប៉າ ປ້າ ກໍເຄື່ອງກິປ້າ ເຄື່ອງແຮເດີ ເຄື່ອງຕອງເດີ. ເຂົາເຈົ້າກຳລັງລັອກສະລິງ ແລ້ວກະໜີບໃຫ້ມັນແໜ້ນຕົນໝໍ້ແປງນະ ແລ້ວເຂົາເຈົ້າຈະມາຂັບລົດໄຖຂຶ້ນແຕ່ວັງເຊໂຕນີ້ເລີຍ. ຂອບໃຈແມ່. ອ້ ນີ້ໄວລຸ້ນ ເອົາ ອັນນີ້ຄືຈັກແມ່ນສາຍໄຟ ຈັກແມ່ນສາຍຈອກນະໂຕນີ້ ມັນໜ້າຈະແມ່ນສາຍໄຟແຫຼະ ມັນຍາວເດ້. ພາກັນຫາມໄປພຸ້ນແຫຼະ ໜ້າຈະແມ່ນສອງສາມຄັນລົດໄຖເດ້ ຢືມລົດໄຖທາງໝູ່ບ້ານ ນ້ຳມັນນະ ເຂົາເຈົ້າໄດ້ຊື້ໃຫ້ 10 ລິດ 20 ລິດ ເຈົ້າຊື້ມາໃສ່ລົດໄຖເນາະ. ແນ່ນ ແນ່ນ ກ່ຽວແນ່ນ. ກະທັງແຊ່ຂອງກິນ ນ້ຳແຂງ ໄປ ນ້ຳຫວານ ບໍ່ແມ່ນນ້ຳ ເອົາລະປຸກັບພັດນີ້ກາງນີ້ ເອົາໄປແລ້ວຕະມານໃໝ່ນີ້. ໂອ້ ນະເລີຍ. ທັງນ້ຳແຂງ ເຂົາເຈົ້າແຊ່ຂອງກິນຂອງຫວານຂອງເຢັນນີ້ນະ ເພາະວ່າໝູ່ບ້ານຍັງບໍ່ທັນໄດ້ມີໄຟ ຕ້ອງໄດ້ ເຂົາເຈົ້າຖືກະທັງອີ່ຫຍັງແຫຼະ. ທຸກຄົນເອີຍ ຫຼັງຈາກທີ່ລັອກສະລິງແລ້ວ ຕອນນີ້ກໍພາກັນຕິດລົດໄຖແລ້ວ ຕິດລົດໄຖແລ້ວ ເຮົາກໍພາກັນຍູ້ໄດ້ບັດນີ້ ອອກແຮງຊ່ວຍກັນຍູ້ລົດໄຖຂຶ້ນແຕ່ຝັ່ງເຊ ທຸກຄົນເອີຍ ແກມາແປງ ໂອ້ຍ ແງນ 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 ເບົາ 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 ມັນບໍ່ໄດ້ໜັກປານໃດດອກ ໄປ ແງນເລີຍ ອັນໃດ. ຕ້ອງໄດ້ປ່ຽນ ໂອ້ ລົດໄຖກໍຖືວ່າໃຊ້ງານໄດ້ເດ້ ຢູ່ເຂດເຮົາ ລົດໄຖກໍສາມາດໃຊ້ງານແບບນີ້ ໝໍ້ແປງກໍໝໍ້ແປງ 30 ໝູ່ບ້ານນ້ອຍໆ ທຸກຄົນເອີຍ ບໍ່ຕ້ອງໄດ້ໝໍ້ແປງ 50-60 ດອກ ເນາະ. ເດ ຕ້ອງໄດ້ຖອຍກ່ອນ ຖອຍກ່ອນ ເອີ. ແຄ່ລະໜຶ່ງກ່ອນ ເລັ່ງ ແມ່ນລະ. ໄປ ໄດ້ ກວຍ ກວຍ ກວຍ. ໂອ້ ທຸກຄົນເອີຍ ເກືອບ ລວມໆນະ ເກືອບ 300 ປາຍໂລ ເພາະວ່າໝໍ້ແປງກະ 260 ແລ້ວກະມີທັງສາຍໄຟສາຍຫຍັງ ມັນກະກວ່າ 40 ໂລ ເກືອບ 300 ປາຍແລ້ວ ແຕ່ວ່າເຮົາຂຶ້ນແຕ່ຝັ່ງກະບໍ່ຄ່ອຍໄດ້ໜັກປານໃດນີ້ ທາງມັນຈະສະບາຍແດ່ນະ ທາງມັນຈະສະບາຍແດ່ໜ້ອຍໜຶ່ງ ກະເລີຍບໍ່ໄດ້ນັ້ນ. ເອົາ ບິດລົດໄຖຍັງຄັນໜຶ່ງບາດນີ້ ຊິຂຶ້ນອີກຍັງຮອບໜຶ່ງ. ກວຍໄດ້ ຄັນລໍເລກທໍ່ໃຫ້ຕ້ອງໄດ້ໂກດເດ້. ກວຍ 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 ເອີ. ກວຍເດີ ຊັດໄວ້ ຊັດເລັກໄວ້ ຊັດເລັກໄວ້ ຊັດເລັກໄວ້. ເອີ ໄປ. ອັນນີ້ໜ້າຈະແມ່ນພວກອັນສາຍ ພວກສາຍ ພວກອີ່ຫຍັງເຫຼັກຕ່າງໆນະ ວ່າຊິເປັນສາຍຈອກສາຍຈອງແລ້ວໂຕນີ້. ລົດທີ່ແກ່ໝໍ້ແປງກໍໜ້າຈະຂຶ້ນກ່ອນພຸ້ນແຫຼະ. ຕ້ອງໄດ້ມັດເຫຼັກໄວ້ເດ້ ເພາະວ່າເຫຼັກມັນມັກຈະເດ້ງອອກ. ຕ້ອງໄດ້ມັດແບບນີ້. ເອີ ຄັນກະເຕເຕາະສັດດອກກີອອງເອີຍ ອັນຕະລາຍທີ່ສຸດ ມັນມັກຈະເດ້ງອອກ. ໄດ້ ໄດ້ ໄດ້. ສອງຄັນ ເຄື່ອງເຮົາກະຍັງອີກຄັນໜຶ່ງນະ ຫຼືວ່າຍັງອີກຖ້ຽວໜຶ່ງ ລົດໄຖຈະລົງ ຖືວ່າໂອເຄເລີຍ ເບິດເລີຍ. ລົດໄມ້ກໍປືດໝົດ ຈິຕາເດີ ເຮືອຍັງດົງ. ຜ່ານໄປເປັນ ໂອ້ ຜ່ານໄປເປັນ 10 ນາທີ ນີ້ເປັນຖ້ຽວທີສີ່ ຖ້ຽວທີຫ້າເລີຍ ຖ້ຽວແກະ ກຳລັງຕິດໄຟຕອນນີ້ນະ ກຳລັງຊິຂຶ້ນເປັນຖ້ຽວສຸດທ້າຍ. ເຣຍເກຍຊອດເກ ຕ້ອງຍຸ່ມໆເລີຍ ເອົາເລີຍ ເລີຍ ໂລດເດນ ຈະເດນເລີຍ. ໄປບາດນີ້ ໄດ້ ໄດ້ ກວຍໄດ້ ໂອ້ ໂອ້ ໄດ້ ໄດ້ ເອົາເລີຍ ເລີຍ ຕ້ອງໄດ້ຈັບໄວ້ ບໍ່ໄດ້ມີສະລິງມັດອີ່ຫຍັງ ຕົກນ້ຳອີ່ຫຍັງນີ້ ເຄື່ອງກິນຂອງເຂົາເຈົ້າ ນີ້ຄືໝີ່ນີ້ ເຄື່ອງສຳອາງ ໂອ້ຍ ຢູ່ເລັ່ງຄັບ ຢູ່ເລັ່ງຄັບ ໄປເຕາະ ສາມຂີດ ໄປເຕາະ ປາສອງຈື່ໆ ຈີ່ເລີຍ ຈີ່ເລີຍ ປະມານຈີ່ແທ້ ດຽວຈີ່ແທ້ຢູ່ກໍຕ້ອງໄດ້. ເປັນ 3-4 ຊົ່ວໂມງເລີຍມື້ນີ້ ຂຶ້ນກ່ອນເລີຍ ນີ້ລະນະ ກະຖືວ່າຖ້າວ່າເຂົາເຈົ້າໄດ້ເປີດໄຟຕໍ່ໄປກໍຈະໄດ້ ຕໍ່ໄປກໍຈະໄດ້ສະບາຍແລ້ວກັບການໄປສາກໂທລະສັບ ສາກແບັດອີ່ຫຍັງ. ມື້ອື່ນ ມື້ອື່ນເປັນມື້ເລີ່ມຕົ້ນ ເລີ່ມຕົ້ນການເຮັດນີ້ແຫຼະ ດຶງສາຍໄຟ ດຶງສາຍໜ້າຈະແມ່ນມື້ອື່ນ. ມື້ນີ້ເປັນມື້ຂົນເຄື່ອງຂອງ. ເຢ ກວຍເດ້. ດີທີ່ເຂົາເຈົ້າຂຸດທາງ ຫຼືວ່າຈົກທາງ ເຮັດທາງສະບາຍ. ຖ້າວ່າທາງລົດໄຖລົງບໍ່ໄດ້ນີ້ ໂອ້ຍ ແລ້ວເລີຍ. ເຮົາຕ້ອງໄດ້ຫາມຂຶ້ນກັບທາງເຊແຫຼະ. ອັນນີ້ນະ ເຮົາເອົາລົງລົດ ຍູ້ລົດຢ່າງດຽວ ກໍຖືວ່າຍູ້ລົດກໍຍັງເມື່ອຍທຸກຄົນເລີຍ. ທ່ຽວໝູ່ບ້ານນະ ຖ້າວ່າໄດ້ທ່ຽວ ເພາະວ່າເຂົາເຈົ້າຈະໄດ້ເຮັດອັນນີ້ ຈະເອົາແຮງຄົນຢູ່ໃນໝູ່ບ້ານນີ້ແຫຼະ ຫຼັງຄາໜຶ່ງມີໜຶ່ງຄົນ ກະສາມັກຄີ ເພາະວ່າເຂົາເຈົ້າກະມາບໍ່ຫຼາຍນະ ມາບໍ່ຫຼາຍ ມາກັນສາມສີ່ຄົນນະ ມີແຕ່ເຂົາເຈົ້າເອົາແຮງຄົນຢູ່ບ້ານນີ້ແຫຼະຊ່ວຍ ເລີຍບ່າວເພບໍ່ມີເວລາໄປທ່ຽວ. ເຂົາເຈົ້າມາຢູ່ເຮືອນອ້າຍບ່າວເພນີ້ແຫຼະ ໄດ້ພັກອາໄສຢູ່ນີ້ແຫຼະ. ໃນທີ່ສຸດເຄື່ອງຂອງກໍໜ້າຈະຮອດໝູ່ບ້ານແລ້ວບາດນີ້. ເຄື່ອງປັ່ນໄຟໂຕນີ້ ຕໍ່ໄປກໍຈະບໍ່ໄດ້ໃຊ້ເຄື່ອງປັ່ນໄຟນີ້ແລ້ວ. ທຸກຄົນເອີຍ ພໍໄດ້ຜ່ານໄປເປັນ 2 ຊົ່ວໂມງນະ ຕອນນີ້ເວລາໜ້າຈະ 14 ໂມງກັບ 20 ນາທີ. ບ່າວເພກຳລັງຂີ່ມໍເຕີໄຊລຸຍໄປໝູ່ບ້ານນັ້ນແຫຼະນະ ໝູ່ບ່າວເພ ຫຼືວ່າຄົນທາງໝູ່ບ້ານໜ້າຈະໄປກ່ອນ ບ່າວເພຄ່ອຍໄປຕາມຫຼັງ ແລະກໍວິຊາການໜ້າຈະໄປກ່ອນຢູ່ພຸ້ນແຫຼະເນາະ. ບໍ່ຮູ້ວ່າເຂົາເຈົ້າເຮັດອີ່ຫຍັງຢູ່ພຸ້ນນະ. ເຂົາເຈົ້າເລີ່ມເຮັດນະພາຍໃນມື້ອື່ນ. ມື້ນີ້ນະມີແຕ່ເຂົາເຈົ້າມາແຕ່ 9 ໂມງ 10 ໂມງພຸ້ນ ເຂົາເຈົ້າມາ ເຂົາເຈົ້າພັກແປັບໜຶ່ງ ແລ້ວພໍມາຮອດໂມງ ເຂົາເຈົ້າລົງວຽກເລີຍ. ເອົາ ທຸກຄົນເອີຍ ບ່າວເພກະບໍ່ໄດ້ໄປໃສເດ້ຊ່ວງນີ້. ມື້ນີ້ເປັນມື້ເລີ່ມ ຫຼືວ່າມື້ເຂົາເຈົ້າມາ ແລ້ວກະມື້ອື່ນເປັນມື້ເລີ່ມເຮັດເລີຍ ເລີ່ມເຂົາເຈົ້າເຮັດວຽກ ບ່າວເພກະ ຫຼືວ່າຄົນທາງໝູ່ບ້ານບ່າວເພກະໜ້າຈະຢູ່ທີ່ໝູ່ບ້ານນີ້ແຫຼະ ຢູ່ໃນໝູ່ບ້ານນີ້ແຫຼະ ຊ່ວຍຂັບລົດອີເຕັ້ນ ລົດໄຖຫຍັງນັ້ນນີ້ ຊ່ວຍເຂົາເຈົ້າຫັ້ນແຫຼະ. ຮອດໝູ່ບ້ານແລ້ວບັດນີ້ ເອົາ ຍັງບໍ່ຮູ້ວ່າເຂົາເຈົ້າຢູ່ໃສ. ທຸກຄົນເອີຍ ຕອນນີ້ກໍໄດ້ເຂົ້າຮອດໝູ່ບ້ານ. ນີ້ເຂົາເຈົ້າຢາກບັກກົກໄມ້ ມື້ນີ້ເປັນມື້ເຂົາເຈົ້າໄດ້ບັກກົກໄມ້. ຄົນທີ່ຂຶ້ນມັນແມ່ນຄົນໝູ່ບ້ານບ່າວເພນັ້ນແຫຼະ. ນີ້ພາກັນດຶງເຊືອກດຶງຫຍັງນີ້. ເຮົາກະມີແຕ່ຖ້າດຶງເຊືອກໂຕນີ້ແຫຼະ ເຂົາເຈົ້າຊິບັກໃຫ້ມັນລົ້ມຖືກປ່ອງໂຕນີ້ເລີຍ. ຖ້າວ່ານະ ຕ້ອງໄດ້ເອົາຈັກຊິຕິນອີ່ຫຍັງໄດ້ ຜູ້ໝາກພ້າວກໍໄດ້ຫຼາຍໆໝາກຢູ່ພຸ້ນ. ແລ້ວເລີຍ ກົກໝາກພ້າວໂຕນີ້ຕ້ອງໄດ້ລົ້ມແລ້ວມື້ນີ້. ເຮົາຕ້ອງໄດ້ດຶງໃຫ້ມັນບິດເຮືອນເຂົາເຈົ້າໂຕນີ້. ຄົນໄປເບິ່ງເຕັມນີ້ ທັງໝູ່ບ້ານເລີຍເຂົ້າໄປເບິ່ງ. ດຳນາແລ້ວບໍ່? ເອົາ ໂອ້ ເຂົາເຈົ້າກໍໜ້າຈະລົງມາແລ້ວທຸກຄົນເອີຍ. ວ່າຊິບັກອັນນ່າ ກົກໝາກພ້າວໂຕນີ້ທີ່ວ່າບໍ່ໄດ້ບັກ ມີລົມມີຫຍັງນະ. ຝົນນະກຳລັງຊິມາ ກຳລັງຊິຕົກເລີຍ. ໂອ້ ຝົນຕົກ ຝົນຕົກນີ້ເຮົາກໍໄດ້ພັກຢູ່ຕາລ່າງເຮືອນນີ້ແຫຼະ. ວ່າຊິເຮັດວຽກ ຫຼືວ່າຊິບັກກົກໝາກພ້າວກໍໜ້າຈະບັກບໍ່ໄດ້ເດ້. ຝົນຕົກເຮົາຈະຂຶ້ນບໍ່ໄດ້ ມັນມື່ນ ກໍເລີຍມາພັກຢູ່ທີ່ນີ້ແຫຼະ. ຕ້ອງໄດ້ຫຼົບຝົນຢູ່ຕາລ່າງເຮືອນນັ້ນແຫຼະ. ຕອນນີ້ຝົນນະກຳລັງເລີຍ ຝົນກໍເລີ່ມເອື້ອນແລ້ວນະ. ຕອນນີ້ກຳລັງຊິຍ່າງໄປຕາມໝູ່ບ້ານ. ແລ້ວບໍ່ໄດ້ເຮັດວຽກແລ້ວນະ ເຮັດວຽກເຂົາເຈົ້າຫັ້ນແຫຼະ ມີແຕ່ແບບວ່າເຂົາເຈົ້າຂໍແຮງໃຫ້ດຶງກົກໄມ້ອີ່ຫຍັງແຫຼະ. ແຕ່ວ່າຕອນນີ້ໜ້າຈະບໍ່ໄດ້ເຮັດແລ້ວນະ ຝົນຕົກ ມັນມື່ນມັນຫຍັງນະ. ນີ້ ມາພັກຢູ່ເຮືອນນີ້. ໂອ້ ຢູ່ເຮືອນນີ້ໜ້າຈະຊົນລະວົນ. ໄປເລີຍ. ນັ້ນແກ ບ່ອນນີ້ປີ້ງຈາມ ເຖິງວ່າຝົນຕົກ ເຂົາເຈົ້າກໍຈະຫາເງິນໄດ້ເນາະ. ຜ່ານໄປເປັນ 2-3 ຊົ່ວໂມງ ພັກວຽກ. ມື້ນີ້ເປັນມື້ບໍ່ໄດ້ເຮັດວຽກ ໜ້າຈະແມ່ນມື້ອື່ນນັ້ນແຫຼະ. ຕອນນີ້ບ່າວເປ້ກຳລັງຂີ່ມໍເຕີໄຊເມືອ. ເມຍຕິ ເປັນເມຍໃຫ້ ກະເດາະເຈີເບີຕະກາ. ເອົາ ທຸກຄົນເອີຍ ນີ້ລະ ຕອນນີ້ກໍຕອນແລງ 17 ໂມງນະ. ມື້ນີ້ເປັນມື້ທຳອິດ ບ່າວເຄຂໍຢ້ຳເລີຍ ຫຼັງຈາກທີ່ໄດ້ຂົນຊາຍ ຂົນໝໍ້ແປງອີ່ຫຍັງ ແລ້ວເຂົາເຈົ້າຊິວ່າຊິໄປຕັດກົກໝາກພ້າວ ບ່ອນທີ່ເຂົາເຈົ້າຢາກດຶງສາຍໄຟຫັ້ນແຫຼະ ແຕ່ວ່າພໍຝົນມາຮອດແລ້ວ ເຂົາເຈົ້າກໍເລີຍບໍ່ໄດ້ຕັດ. ໂມໜ້າຈະເມືອກ່ອນ ບ່າວເຄໜ້າຈະພັກຢູ່ເຮືອນເຂົາເຈົ້າ ບ່ອນເຮືອນທີ່ປີ້ງອາຫານ ຫຼືວ່າປີ້ງຈ້ຳເອັນມື້ກີ້ນະ ໄປພັກຢູ່ເຮືອນເຂົາເຈົ້ານັ້ນຫຼາຍຊົ່ວໂມງຢູ່. ຝົນຕົກທຸກຄົນເອີຍ ຊ່ວງນີ້ກໍມັນເປັນຊ່ວງລະດູຝົນ. ເຮົາກະຊິຫາຍຝົນບໍ່ໄດ້ ມັນເປັນຊ່ວງລະດູຝົນຊ່ວງນີ້ນະ ບາງມື້ຝົນ ບາງມື້ແດດ ສ່ວນຫຼາຍກະຫຼາຍມື້ແດດ ຝົນນະມີນ້ອຍ. ອັນນີ້ມັນໜ້າຈະແມ່ນທາງລັດເດ້ ຖ້າວ່າເມືອທາງພຸ້ນ ອາດຈະແມ່ນມັນພະລາດນະ ມັນມື່ນ ໄປບໍ່ໄດ້. ເອົາ ທຸກຄົນເອີຍ ຕ້ອງໄດ້ລັດປ່າລັດດົງນະ. ຖ້າຝົນຕົກກະການໄປມາກະຈະລຳບາກຢ່າງທີ່ເຫັນນີ້ເລີຍ. ນີ້ ຕອນນີ້ກະໜ້າຈະຮອດໝູ່ບ້ານແລ້ວນະ. ເອົາ ທຸກຄົນເອີຍນະ ເຈີກັນໃໝ່ໃນວິດີໂອຕໍ່ໄປມື້ອື່ນນັ້ນແຫຼະ. ເຂົາເຈົ້າຊິເຮັດຫຍັງກະບ່າວເປ້ກະໃຫ້ທຸກຄົນໄດ້ເບິ່ງນະ. ສຳລັບວິດີໂອນີ້ນະ ຂໍໂຈະສ່ຳນີ້ກ່ອນທຸກຄົນເອີຍ. ບາຍບາຍທຸກຄົນເອີຍ.